ຮັບບໍ່ໄດ້ ຢ້ານລາວຍໍໝາກໄຖບໍ່ຂຶ້ນ. ແມ່ນ ຂະຫຍັນເຂົາເຮັດວຽກບໍ່ໄດ້. ມາແຫຼະ ມາເຮັດນາໃດ໋ ລາວວ່າ ບໍ່ແມ່ນຊິວ່າເອົາມານັ່ງເບິ່ງລາວເຮັດແລ້ວບໍ່ເອົາ. ສະໜາມກໍນັ່ງດີໆເນາະ ກໍຖາມ ລູກຊາວໄຮ່ຊາວນາເນາະ. ອັນເລີ່ມໃໝ່ນະ ຊາວໄຮ່ຊາວນາກໍຕ້ອງມາໄດ້ເຮັດໄຮ່ເຮັດນາເນາະ ສາວນາງ. ແມ່ນ. ໄປ ຈັງຫວະເດີ ເຮົາຟັງເບິ່ງແລ້ວບຸນພຸ້ນແຫຼະ. ຢູ່ຂອງລາວບໍ່ໄດ້ແລ້ວ ໄປສອງຄົນ ມື້ເທື່ອເພິ່ນຍັງຢູ່ນອນ ໄປນອນໃສ ມັນບໍ່ນຳບໍ່ນອນ ນອນນຳລາວແລ້ວ. ແຕ່ນ້ອຍສອງຕໍ່ສອງ ມັນກໍຊິມີແນວຄິດເດ້ເນາະ. ໂອ້ ເພິ່ນຊວນໄປໂຮມພຸ້ນຜູ້ເຖົ້າເອີຍ. ເປັນຈັ່ງໃດ? ແນວໃດ? ໄປຫາພະອາຈານໄດ້ຢູ່ບໍ່ ຂອງດີມາຕ້ອນນະ? ໂອ້ຍ ພາລອດ ພາລອດພີ່ນ້ອງ ພາລອດມາຫ້ອຍມາເຕັມຄໍເລີຍນີ້ຮະ. ໂອ້ໂຫ ຂອງໃຜນະ? ຂອງເພິ່ນນັ້ນແຫຼະ ມາຝາກມາຕ້ອນ. ໂອ້ ຂອງຝາກຂອງຕ້ອນເດີ. ເອົາ ເອົາ ຂອງຝາກຂອງຕ້ອນມາແຕ່ທາງໃດນະ? ກັບແພກັບໝອນ ແລ້ວກໍ ມີແພມີໝອນ ມີເສື້ອນຳບໍ່ໃນຫັ້ນແຫຼະ ໃນຖົງຫັ້ນແຫຼະ. ຂອງຝາກມາແຕ່ທາງໃດອາຈານ? ຮະ? ຂອງຝາກມາແຕ່ທາງໃດ? ມີເສື້ອ ຂອງຝາກມາແຕ່ໄທພຸ້ນແຫຼະ. ຂອງຝາກມາແຕ່ໄທ. ໄດ້ຍິນຂ່າວວ່າຕຸພາຍເຮັດເຮືອນແລ້ວແມ່ນມີໝອນມີອັນນີ້ແລ້ວເດ້ພໍ່ເຖົ້າເອີຍ. ຂຶ້ນເຮືອນກໍມີໝອນ. ເອົາມາສະແດງຄວາມຍິນດີນຳເພິ່ນເດ້. ງາມໄດ້ເລີຍ. ປວກກິນໄມ້ຊິເບິດແລ້ວເນາະພໍ່ເຖົ້າ. ກິນໄປກິນມາໂລດ ວ່າມັນກິນໄປຫາ ໜ້ອຍລົງ ໜ້ອຍລົງ ໄມ້ກໍເບິດແລ້ວ. ອໍ ໂຕ ຄັນປີນີ້ບໍ່ໄດ້ຕັ້ງຂຶ້ນນີ້ ປີຊິມານີ້ແຮງຫຼາຍໄມ້ບໍ່ພໍບາດນີ້. ຫຼາຍ ມັນຈ້ອຍ ບໍ່ໄວ້ດີແລ້ວບໍ່ກິນດອກບາດນີ້. ເອົາຂຶ້ນແຫຼະ ຂຶ້ນແຕ່ໜອງແຫຼະ ສະບໍ່ໄມ້. ເອົາຂຶ້ນແຕ່ເຫິງ ໂອ້ ຢູ່ຮົ່ມ. ອໍ ແຮງລາກໄປໝ່ອງມີປວກຫຼາຍບາດນີ້ຫາ ໝ່ອງປ່າຮົກພຸ້ນ. ບໍ່ ບໍ່ ນີ້ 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 ໃນກົກຕົ້ນການີ້ ເຂົາເອົາຂຶ້ນແຕ່ເຫິງແລ້ວຈະໄດ້ໄປ. ເຮົາໄວ້ຕ່ຳໄວ້ອັນນັ້ນກໍປວກຂຶ້ນ. ນ້ຳຄືບົກແຮງແທ້ປີນີ້. ແມ່ນເຂົາຈູດໃສ່ໝາກໂມ ມັນກໍບໍ່ຈັກ. ໂອ້ ປົກກະຕິມັນບໍ່ບົກປານນີ້ເນາະ. ໃສ່ຄຸຍລ້ຽງ ໃສ່ຄຸຍລ້ຽງ. ບໍ່ໄດ້ໄປຫາຜູ້ສາວບໍ່ມື້ນີ້? ຮະ? ໄປຢູ່ບໍ່ຫາຜູ້ສາວນະ? ເວົ້າກໍວ່ານັ້ນແຫຼະ ໄປກໍວ່າສວາຍແລ້ວກໍຢູ່ໄປຊະກ່ອນເນາະ. ກໍໄປນີ້ນີ້ ໄປນາບ່າວນ້ອມນີ້ ຢູ່ໃກ້ໆນີ້. ອໍ ກ້ອຍກຸ້ງ ມັນຄືວ່າຊິໃກ້ແດ່ຫັ້ນນະ. ນັດເຂົາມານີ້ບໍ່? ຈັງວ່າມື້ໃດໄດ້ກະປູສາມສີ່ໂຕ. ເອົາໄປເຮັດແນວໃດ? ອ້າວ ຂອງອັນລະຫາກະໄປເນາະ ມື້ແຕ່ເກົ່າລາວໄດ້ມື້ໜຶ່ງ 3 ໂລ ລາວຂຸດກະປູ. ໂອ້ ໂລໜຶ່ງ 20 ພັນ. ບາດນີ້ກະປູຫົກໂຕ ເອົາໃຫ້ 100 ໜຶ່ງ ເຮົາວ່າ ຄຳໄປເບິ່ງອັນນີ້ ພັນແມ່ຮ້າຍລາວວ່າ. ໂອ້ ລາວກໍເຮັດອັນນີ້ຄືກັນ ນາງນະ ລາວເຄີຍໄປຢູ່ໃນນາແຕ່ກີ້ນະ ຫາກລົງຊື່ກໍບໍ່ເປັນ ລາວວ່າ ເຮັດໄປຊັ້ນແຫຼະເນາະ. ແລ້ວກໍພໍໄດ້ຄຳມາຫາເບິ່ງອັນນີ້ ໂທລະສັບລາວແມ່ເພິ່ນເວົ້າ ໂອ້ຍ ກໍໄປແລ້ວ ລາວໄປຫາຂຸດເນາະ ພໍໄດ້ຊື້ຂະໜົມໃຫ້ລູກໃຫ້ເຕົ້າ ລາວກໍໄດ້. ຄັນຢູ່ຊື່ໆ ປັດບໍ່ໄດ້ເນາະພໍ່ເຖົ້າ. ຢູ່ຊື່ໆ 3 ໂລ. ສົມຄວນຢູ່ລາວຂຸດເນາະ. ເພາະວ່າລາວເກັ່ງໃດ ເກັ່ງຫັ້ນແຫຼະ ລາວຂຸດ ໄດ້ກະປູເຕັມຄຸ. ພໍ່ມັນກໍເອົາໃຫ້ຕິຈັກ ອາດຈະໃຫ້ບໍ່ໃຫ້ແລ້ວ ຊື້ກະປູອັນຫົກໂຕ ຫົກໂຕໃຫ້ 100 ໜຶ່ງ. ປູຫົກໂຕຊື້ໂລດ 100 ໜຶ່ງ ເຮົາວ່າກຳລັງໃຈເນາະ. ອັນນັ້ນໃຫ້ອີກ ຊັ້ນກຳລັງໃຈເພີ່ມເຕີມ. ໃຈສະປອດແທ້. ຕະຫຼາດໄທລາວຢູ່ທ່າດພະນົມ. ໂອ້ຍ ມັນໄກໂພດ. ໄກບໍ່? ມື້ນີ້ຄືກັນ ມັນມີແມ່ຄ້າໄດ້ນາງ ມີແມ່ຄ້າແລ້ວລາວກໍສົ່ງໃຫ້ເຂົາເຈົ້າໂລດ ເຂົາເຈົ້າຊື້ຂຶ້ນວຽງຈັນກໍໄດ້. ກະປູໃຫຍ່ເລີຍ ພໍກິນຢູ່ມັນໆ ເຂົາເຈົ້າ. ໄຂ່ເບິດແລ້ວອາຈານ. ຮະ? ມີແຕ່ໂຕແມ່ໄຂ່. ເຈົ້ານັ້ນບໍ່ເອົາບໍ່ໂຕຜູ້? ບໍ່ແລ້ວ ລາວຂຸດບໍ່ໄດ້ຖືໂຕແມ່ ຊິບໍ່ໄດ້ຜົວແລ້ວ ເຮົາວ່າຊາດນີ້ໄດ້ແຕ່ໂຕອັນແມ່ວ່າ. ເອີຍ ໄຂ່ເບິດແລ້ວກະປູນະ ມັນກໍໄຂ່ໄດ້ເດືອນ 6 ແລ້ວເນາະ. ບໍ່ໄດ້ຊວນເຂົາໄປເກັບໝາກຈອງນຳບໍ່ ຕູ້ໄພ? ຍັງບໍ່ໄດ້ຊວນ ຍັງບໍ່ໄດ້ເວົ້າໂຕນັ້ນເນາະ. ແລ້ວວ່າຊວນຜູ້ສາວໄປເກັບໝາກຈອງນຳຂ້ອຍບໍ່? ເຮົາວ່າ ໂຕນັ້ນນະຍັງບໍ່ໄດ້ເວົ້າແຫຼະ ໄປອັນທີແລກເນາະ ກໍເວົ້າໄປຫັ້ນແຫຼະ. ໂດຍ ລາວກໍເຄີຍໄປຢູ່ໃນນາ ໄປຮອດແຫຼະ. ອ້າວ ເຮົາວ່າຄືຍືດແນວນີ້ ລາວສູງເລີຍ. ໄດ້ຜຸຍເນາະ. ຮະ? ຖືກຜຸຍເນາະ. ລາວຖືກຜຸຍ ລາວຍືດ. ເອົາແລ້ວ ໃສ່ຜຸຍ ໃສ່ຜຸຍ ລາວໄປຢູ່ກັບບ່າວກັນຍານະ. ໂອ້ ສະແດງວ່າລາວເຄີຍເຫັນກັນຢູ່ເນາະ. ຫາ ລາວໄປຫາ ລາວກໍເຮັດອັນນີ້ແຫຼະ ຫາລາວບໍ່ໄດ້ຖ່າຍນຳ ລາວກໍເວົ້າບໍ່ເປັນດອກ. ດຽວນີ້ລາວຄືເວົ້າເກັ່ງແທ້. ຮະ? ທຸກມື້ນີ້ລາວຄືເວົ້າເກັ່ງແທ້. ຢູ່ເຫັນໄປເລື້ອຍໆ ເວົ້າຫຼາຍເທື່ອເວົ້າມັນກໍເປັນໄປແລ້ວເນາະ. ລາວຕົວະຮອດພໍ່ເຖົ້າພາຍລົງໜອງ ບໍ່ເກັ່ງກໍດີ. ເວົ້າວ່າຊິລົງນຳດຽວວ່າ. ແລ້ວບໍ່ລົງຊ້ຳ ບໍ່ລົງຊ້ຳ ຈົນວ່າບ່າວນະລົງຊ່ອຍ ໄປ ປານະບໍ່ເວົ້າ ປາດຸກ. ໂອ້ ປາຫຼາຍບໍ່? ເນາະ ຫຼາຍເດ້ປານະ. ມີຫຼາຍຢູ່ເດ້ ເກັ່ງມັນ ປານະ ມີແຕ່ປາ ມີງຽງ ປາງຽງ ປາດຸກ. ເອົ້າ ບຸນປາກບໍ່ມີເນາະມື້ນັ້ນເນາະ. ແມ່ນ ໃນໜອງຜູ້ເຖົ້ານີ້ກໍຫຼາຍຢູ່ລະບໍ່ ຕຶກຢູ່ນີ້ຫະ ຫາກຢ້ານບໍ່ມີຜູ້ເຮັດ. ຫຼາຍຢູ່ປາໜອງລາວກໍແມ່ນແລ້ວ ເຂົາໃນນ້ຳນ້ອຍເນາະ ປາດຸກນາກໍກິນຢູ່ແລ້ວ ປາຄໍກໍປານນັ້ນ ປານບໍ່ໄດ້ປານນັ້ນແຫຼະປານະ ເພາະນ້ຳພຽງອັນ ໜ້າແຂ້ງນີ້ເນາະ ພໍ່ເຖົ້າ. ແຂ້ງກໍບໍ່ໄດ້. ອາດຈະວ່າມັນກວ້າງນະ ນ້ຳຕື້ນກວ້າງ. ວ່າມີບ່ອນເຂົາເຈົ້າສ້າງ ບໍ່ມີ ເຮົາວ່າ ບ້ານນັ້ນກໍໄດ້. ມັນມົນແລ້ວ ຂີ້ດິນເຈື່ອນລົງແລ້ວ. ຊິແມ່ນ ເຮືອນລາວກໍຢູ່ທົ່ງນາພຸ້ນແຫຼະ ກໍເບິ່ງຢູ່ອັນເນື້ອທີ່ລາວກໍໄດ້ ມັນຫາກຊິວ່າຂາດເຂີນຄືແຕ່ເຮົາແຫຼະເນາະ ເອົາຄົນບໍ່ຂາດເຂີນ ໂອ້ຍ ເອົາຂຶ້ນອີກຈັກພຽງນີ້ ບໍ່ ຊິເອົາປານີ້ ນ້ຳຖ້ວມ ນ້ຳມັນເຂົ້າໜອງແພກພຸ້ນເດ້ຈານ ໜອງແພກໜອງພັງນີ້ ນານຊາວເວົ້ານີ້ນະ ຊາວນາງນີ້ ໜອງຕະເລີງໃນໜອງທຳມະຊາດເນາະ ເອົາໄປເຖິງກະດີຈັກແມັດໜຶ່ງນີ້ ຂອບມັນນະ ໂອ້ຍ ສ່ຳຊິຂາຍປານະ ແຖວນະ ພາກບ້ານພໍ່ເຖົ້າເມົາໄປພີ້. ມັນເປັນທາງນ້ຳ ຍາມນັ້ນນະ ນ້ຳໄຫຼມາເບິດ. ມັນມາແຕ່ໜອງແພກໜອງພັງພຸ້ນນະ ເຕັມຢູ່ຫັ້ນ. ເອີ ມາແຕ່ພຸ້ນແຫຼະ ໜອງແພກໜອງພັງນະ ຄົນໜອງທຳມະຊາດເນາະ ຈັ່ງວ່າຖາມອັນແມ່ລາວ ໂອ້ຍ ອັນໝໍເສັງຄົນບ້ານດົງກຸງຫັ້ນແຫຼະ ພຸ້ນຢູ່ໂຄກກາງພຸ້ນ ທີ່ພໍ່ເຖົ້າມາເປີດອັນສົງຄາມຊີວິດ ຂ້ອຍໄປນະ ຕົວບາງຄົນບໍ່ເຄີຍພ້ອນເນາະ ພໍ່ເຖົ້າອັນຜູ້ຕາຍຫັ້ນເດ້ ຕົວອັນທິດອ້າຍພໍ່ເຖົ້າເມົານະ ຜູ້ຊ່າງນ້ອງພໍ່ເຖົ້າມຸມ ມຸມ ບໍ່ ຜູ້ຕີເຫຼັກຫະ ງອນ ງອນ ເອີ ພໍ່ເຖົ້າງອນ ປະນາພໍ່ຕິນ ປະນາຂຶ້ນນອນນະ ຕົວບໍ່ ຄົນບໍ່ໄດ້ພ້ອນນຳໝູ່ ຄົນບໍ່ເຄີຍບໍ່ຫານພ້ອນເນາະ ໝູ່ນະບໍ່ເວົ້ານະ ໝູ່ເຂົາອ້ອຍນຳກັນ ເພິ່ນເລົ່າ ເອີ ເລົ່າປະຫວັດ ປະຫວັດໃຫ້ຟັງ ເພິ່ນນະນານ ປ່ຽນໄປ ສາມາດລະເປີດຊີວິດ. ເປັນແນວໃດອັນນ່າ ຜູ້ສາວນະ ຕູ້ພາຍ ສາວນະ ອັນໃດ ຖືກອົກຖືກໃຈຢູ່ບໍ່? ພໍເປັນພໍໄປຢູ່ບໍ່? ພໍຊິເອົາໄດ້ຢູ່ເນາະ. ເອົາໄດ້ເນາະ. ບໍ່ໄດ້ຈ້າງໃຫ້ຜູ້ຍິງເດ້ ອັນໃດຢູ່ບໍ່? ລາວກໍບໍ່ໄດ້ລາວ. ເອົາແລ້ວບາດ. ແລະເລື່ອງສິນສອດທອງໝັ້ນນີ້ ພໍໄດ້ທາບທາມເບິ່ງຢູ່ບໍ່? ກໍເວົ້າໄປຢູ່ເນາະ. ໂອ້ ລາວວ່າ ໂອ້ຍ ເວົ້າຫຼາຍກໍບໍ່ມີແຫຼະ ຕົວເອງວ່າເຂົາເຈົ້າ ໂດຍ ເຂົາເຈົ້າເອົາໄປເບິດແຫຼະ. ເອີ ກໍແມ່ນລາວວ່າ ກໍສ່ຳເຈົ້ານີ້ ວາງ 10 ລ້ານນີ້ກໍໄດ້ລາວວ່າ. ໂອ້ ເວົ້າກັນງ່າຍອີ່ຫຼີເນາະ. ບັດ 2 ປີກໍເຫຼືອ ມັນບໍ່ພໍ 2 ປີ. ບັດແມ່ລາວເວົ້າຄືແພງແທ້ພໍ່ເຖົ້າ. ຮະ? ບັດແມ່ສາວນາງເວົ້າວ່າ 30 ລ້ານນີ້ ໂອ້ຍ ຄຳກໍ 2 ບາດ ງົວເປັນງົວຕາຍບໍ່ໄດ້ລາວເວົ້າ. ຜູ້ສາວບໍ່ໄດ້ເວົ້າ ເວົ້າເພື່ອຕໍ່ເພື່ອລອງລາວວ່າ. ຫາໄດ້ເທົ່ານັ້ນນີ້ແຫຼະ. ລາວວ່າບໍ່ ບໍ່ ບໍ່ ລາວວ່າບໍ່ມີດອກ. ລາວເວົ້າວ່າເພື່ອຕໍ່ເພື່ອລອງເດ້ ລາວວ່າແນວນີ້ໄດ໋ ເຮົາວ່າ. ຄຳວ່າບາດໜຶ່ງກໍເຈົ້າແລ້ວ ຕົວເອງວ່າ ເຈົ້າກໍຫ້າງ ຂ້ອຍກໍຫ້າງຄືກັນ ລາວກໍຫົວມື້ນັ້ນເນາະ. ເຈົ້າກໍຕາມຫ້າງຕາມໝາຍ ເຈົ້າຕາມຂ້ອຍ ຂ້ອຍຕາມເຈົ້າ ແລ້ວກໍເຈົ້າແລ້ວ ລາວກໍຫົວ. ອັນນັ້ນບໍ່ ຈຶ່ງຄິດຮອດວ່າໂທເຮົາມານະ ຢາກພາສາວນາງໄປເອົາໝາກຢາງ ຢາກກິນໝາກຢາງບາດນີ້. ໝາກຢາງແຫ້ງ ຂຶ້ນໄດ້ບໍ່ເຮົາວ່າໝາກຢາງ? ພໍແຫ້ງແລ້ວກໍຊິຍົວໃຫ້ຜູ້ບ່າວຂຶ້ນໝາກຢາງໃຫ້ກິນອີກ. ຂຶ້ນບໍ່ໄດ້ ຍົວລົງໜອງນີ້ໄດ້ແລ້ວ. ຂຶ້ນບໍ່ໄດ້ໄດ໋. ມັນກໍບໍ່ສູງ ປະຕູພາຍກໍຂຶ້ນແລ້ວແຫຼະ ຂຶ້ນຕາມເຄືອບໍ່ແມ່ນບໍ່? ເພິ່ນຊິຈົກປາລາດເຄືອໝາກຢາງແລ້ວຈັກໜ້ອຍນີ້. ເຮົາວ່າຊິຂຶ້ນ ບໍ່ຂຶ້ນໄດ້ ປາຈະລົງເຮຍພໍແຫ້ງອີກແລ້ວ ປາລາດເຄືອໝາກຢາງ. ກໍເຈົ້າແລ້ວຂຶ້ນຖິ່ນໝູ່ເຈົ້າເນາະ. ໃຫ້ຜູ້ສາວຂຶ້ນໃຫ້ກິນບໍ່? ມັນຫາກໍເດືອນໝາກຢາງນີ້ນະ. ເອີ ມັນກໍຫຼາຍ ເດືອນແລ້ວ ເດືອນ 5. ສຸກຫຼາຍແລ້ວກໍມີແລ້ວເວົ້າ. ຫຼາຍແລ້ວ. ມື້ນັ້ນບໍ່ໄດ້ໄປເອົາເນາະ. ພາຜູ້ສາວໄປກິນໝາກຢາງ ພີ່ນ້ອງເອີຍ ເອົາເຂົ້າອີກແລ້ວ ຄືໄປອີກແລ້ວ. ເຂົ້າທ່າໄດ້ເນາະ. ເອີ ເຂົ້າທ່າເອີ. ພາກັນກິນແຕ່ລະອັນ ກິນປາ ມື້ນັ້ນຕຳບັກຫຸ່ງ ເອົາກັບໃຜແລ້ວບັກຫຸ່ງໄປ. ເນາະ ສາວນາງຕຳສູ່ກິນ. ບໍ່ ລາວກໍຄົນເວົ້າກໍບໍ່ ລາວກໍເວົ້າບໍ່ແມ່ນວ່າຊິແນວນັ້ນ ຂະໜາດວ່າໂຕກ້ອນລາວກໍຍັງຊິເອົາໄດ້ເດ້ ບ່າວລາວ. ແມ່ນ. ເຮົາບອກກ້ອນບໍ່ໃຈຮ້ອນໂພດ. ແມ່ນໆໆ. ແກ່ຂ້ອຍໄປແລ້ວ ເພິ່ນບໍ່ແກ່ຂ້ອຍມາ ລາວວ່າ. ອ້າວ. ມື້ນັ້ນນະ ຈັກໃຜແລ້ວເອົາໄປ ລາວຈະໄປນັ່ງຢູ່ແຄເຮືອນໂຕກ້ອນ. ມັນມາ ມັນມາເປົ່າ ລາວວ່າ. ອ້າວ ຢາກໃຫ້ມາແນວໃດຊະ? ອ້າວ ກໍມີຄ່ານະກວ່າຈັກໜ້ອຍເນາະ. ໂອ້ ກະຢ່າລາວ ຂ້ອຍຖາມໝໍສາວນາງ ເຈົ້າໄດ້ນັ້ນສ່ຳມາກ່ອນນີ້ກໍໄດ້ ເພາະວ່າບັກເລີຍເນາະສ່ຽວ. ໂດຍ. ໄດ້ລາວວ່າ ຫາກໂຕກ້ອນນະ ຢາກໄດ້ມື້ນີ້ໂລດ ໃຫ້ຢູ່ມື້ນີ້ໂລດ ລາວວ່າ. ມັນກໍຢູ່ບໍ່ໄດ້ແລ້ວ ໃຈຮ້ອນເນາະ ພໍ່ແມ່ກໍຍັງບໍ່ໄດ້ບອກລາວວ່າເນາະ. ໂຕກ້ອນໃຈຮ້ອນ. ເອີ ໂຕກ້ອນໃຈຮ້ອນ. ອ້າວ ຄັນສົມມຸດເອົາກັບໂຕກ້ອນໂຕພາຍຊິບໍ່ເສຍໃຈນະຊັ້ນ. ເອົ້າ ຕອນ ຕູ້ພາຍັງບໍ່ໄດ້ ແມ່ນໆ ບໍ່ໄດ້ໄປ ຕູ້ພາຍັງບໍ່ໄດ້ຮູ້ຕອນນັ້ນ ຍັງບໍ່ໄດ້ໄປ ຄັນຄືຕອນນີ້ວ່າກໍເສຍໃຈເລີຍເນາະ ແຕ່ວ່າຕອນນີ້ຄັນໄປເປັນແບບນັ້ນ ຫາກເວົ້າກັນແລ້ວ ເພິ່ນໂທມາຫາຂ້ອຍແລ້ວບາງກ່ອນ ໂອ້ ອັນນ່າ ພາຍ ສ່ຽວ ມຶງເອົາໂລດ ອ້າວ ເຂົາຂຽນຕົວໜັງສືມາວ່າ ກັບຂີ້ໝິ່ນມາຫາກເປັນຕົວໜັງສື ໂດຍ ວ່າອັນຜູ້ສາວຕູ້ກ້ອນນີ້ ຕູ້ພາຍໄປແຍ່ງ ໂອ້ ເພິ່ນວ່າ ມຶງເອົາໂລດ ສ່ຽວ ເອົາໂລດ ເພິ່ນສະຫຼະໃຫ້ບໍ່ບາດນີ້ ສະຫຼະໃຫ້ແລ້ວ ໂອ້ ເຮົາວ່າກໍບໍ່ວ່າແລ້ວ ຂອງມຶງກໍວ່າ ສຶກຊິງນາງບໍ່ບາດນີ້ ເອົາເລີຍຕິ ເຮົາຢາກໄດ້ ຢາກໄດ້ມື້ນັ້ນໂລດ ຂ້ອຍກໍບໍ່ໄດ້ ສາວນາງລາວວ່າເນາະ ສຶກຊິງນ້ອງນາງ ຂ້ອຍເມືອຫວ່າງ 7 ມື້ ຊິເມືອອັນນອນຄິດເບິ່ງ ບໍ່ໄດ້ໃດ ສະຫຼະເລີຍເພິ່ນວ່າ ແລ້ວເພິ່ນຫອບຂຶ້ນໄປພຸ້ນ ຜ່ານນອກກະແຕບພະລາງພຸ້ນ ພາກອີກເພິ່ນວ່າ ຫາກເມືອງວິລະແລ້ວເພິ່ນໄປນະບໍ່ໄດ້ ຕອນນີ້ເພິ່ນຢູ່ໃສສ່ຽວເຈົ້ານະ ລົງມາແລ້ວ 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 ບໍ່ໄດ້ມາບໍ່ເມຍ ບໍ່ ອ້າວ ເພິ່ນວ່າຜູ້ສາວນັ້ນ ຄືເວົ້າກັບພໍ່ແພດຄືວ່າ 1000% ແທ້ 1,000% ພັນແລ້ວເວົ້າ ມັນໄປແລ້ວມັນລອຍບໍ່ມີຫັ້ນນະ ສຸດທ້າຍບໍ່ມີໃຜເອົາໄດ້ເນາະ ບໍ່ມີເອົາ ເພິ່ນວ່າ ຢາກໄດ້ໄວ ຫາກມັນເວົ້າຈັ່ງຊີ້ ແມ່ນ ມີແຕ່ ຜູ້ສາວນັ້ນ ບໍ່ອຶດ ຈັກວ່າພາສາ ເນາະ ບໍ່ອຶດຜູ້ສາວນະ ບໍ່ມີໃຜເອົານະ ຜູ້ເພິ່ນໄປນະບໍ່ຈັກວ່າພາສາ ໂອ້ ບໍ່ຈັກພາສາເຂົາບໍ່ ບໍ່ຈັກພາສາ ກໍຊິມາແຍ່ງສາວນາງກັບເຈົ້າອີກແລ້ວ ຊະກັນວ່າ ບໍ່ ເພິ່ນບໍ່ໄດ້ຮ້າຍ ເພິ່ນວ່າ ກູບໍ່ໄດ້ຮ້າຍ ມາເອົາໂລດສ່ຽວ ໂອ້ ຈັ່ງວ່າແຫຼະ ກູກໍໄປລຶ້ງເຄີຍໄປຊື່ໆດອກ ເຂົາວ່າຄັນມັນໄດ້ກໍໄດ້ເນາະ ກໍບໍ່ໄດ້ເວົ້າວ່າຊິປວດຮ້າວຊ່ຳມຶງນີ້ໜ້ອຍໜຶ່ງແຫຼະເນາະ ເຮົາກໍບໍ່ໄດ້ປວດປານໃດ ໄປພໍສວ່າງຫູສວ່າງຕາ ເຮົາບໍ່ມີວຽກ ກໍໄປເບິ່ງ ທາງລຶ້ງທາງເຄີຍໄປມື້ໜ້າແມ່ນບໍ່ ຢູ່ແຕ່ບ່ອນເກົ່າແລ້ວກໍນານຄ່ຳນານມືດເນາະພໍ່ເຖົ້າ ຄ່ຳນານມືດ ຫຼາຍໄດ໋ບ່າວລາວມື້ນະ ເອົາກັນຍາບໍ່ ໃຜອັນ ຜູ້ໃດມາແຕ່ ບ່າວເຈີດ ບ່າວເຈີດກໍມາແຕ່ບຶງຫວ້າ ມານີ້ຖາມຫາລູກຫາຫຼານວ່າມັນບໍ່ຈັກເບີລາວ ໂຕນັ້ນໄປເຮືອນພໍ່ກັບເຊີຍ ຫາກຕຽມຢູ່ຂອງອັນບ່າວຄຳໄພນັດກັນແລ້ວເນາະ ແລ້ວກໍບ່າວນັ້ນນີ້ກໍຖ້າຢູ່ພຸ້ນ ໄປຮອດແລ້ວກໍ ໄປຮອດແລ້ວກໍຕຳບັກຫຸ່ງ ແລ້ວກໍລົງໄປງົມປາຫັ້ນແຫຼະ ໄປບໍ່ໄດ້ ໄປໄດ້ຢູ່ ວ່າຊິໄປເອົາໝາກຢາງ ກໍເລີຍມາລັບຕັບແຕ ພາກັນມາມື້ນະ ບາດນີ້ພວກນັ້ນເພິ່ນໄປຖ້າອັນກ້ອຍກຸ້ງຢູ່ຖຽງບ່າວກັນຍາບໍ່ ບ່າວໜອມ ບ່າວໜອມຫະ ສວນລາວອັນມີກົກໄມ້ກົກຫຍັງດອກ ເຮັດຫຍັງກຸ້ງລາວວ່າ ຕົວເອງມາຮອດແລ້ວປະໂທ ໂອ້ຍ ຮອດເຮືອນແລ້ວວ່າ ຈັ່ງວ່ານີ້ແຫຼະ ລາວກໍເບິ່ງໄປ ກໍມັນກໍຄືເວົ້າຫັ້ນແຫຼະ ມື້ໃໝ່ຊິໄປນຳ ໄປຂຸດແຕ່ກະປູລາວວ່າ ຄັນຢູ່ເບິ່ງໂທລະສັບຫຼາຍໄປແມ່ຮ້າຍ ບໍ່ໄດ້ລ້ຽງລູກຫັ້ນແຫຼະ ໂອ້ ຫາເງິນລ້ຽງລູກ ເວົ້າງ່າຍໆເນາະ ລາວກໍບໍ່ໄດ້ເວົ້າຫຼາຍ ບໍ່ໄດ້ຄ່າຂະໜົມ ແຕ່ວ່າຖານະເຂົາກໍບໍ່ສົມບູນປານໃດລາວ ແມ່ນໆ ຊີວິດລາວກໍ ຊີວິດ ສູ້ຊີວິດລາວວ່າ ແລ້ວກໍເລີຍເລົ່າໄປເລື່ອງຖາມລູກຖາມຜົວ ບໍ່ ປະກັນທຳມະດາໄປໂລດລາວວ່າ ກໍບໍ່ໄດ້ລ້ຽງບໍ່ໄດ້ຫຍັງໄປ ກິນເຫຼົ້າເມົາຢາອີກ ບໍ່ ມັນກໍໂຕນັ້ນຫຼາຍໆ ໂຕບໍ່ເຂົ້າກັນແລ້ວ ໄປໃຜໄປມັນຫັ້ນນະ ຢູ່ໃຜຢູ່ມັນແລ້ວກໍເລີຍໄປລາວ ຜົວລາວກໍບັກແລງ ບໍ່ແມ່ນວ່າຊິເວົ້າ ເວົ້າຄວາມກໍແລ້ວໄປກັນ ຈົບໄປກັນ ສະບາຍນະ ຄູ່ມື້ເວົ້າກັນງ່າຍໆນະ ມັນບໍ່ ເວົ້າໄປມັນກໍບໍ່ມີກຳໄລ ເວົ້າຄວາມຄູ່ມື້ນີ້ເນາະ ມີແຕ່ຂາດທຶນບໍ່ ມີແຕ່ຂາດທຶນນະ ເອົາແລ້ວ ເວົ້າຫຼາຍເທື່ອແຮ່ງຂາດທຶນເນາະ ຂາດທຶນແລ້ວ ຜູ້ຊິເສຍມັນກໍບໍ່ໄດ້ງ່າຍເດ້ຄູ່ມື້ ມາໃນໝູ່ວ່າບໍ່ໄດ້ໄປ ໃຜມັນກໍຮູ້ຈັກເບິດແຫຼະເນາະ ໝູ່ຊິເວົ້າຈັ່ງຊັ້ນຈັ່ງ ຊີ້ ຈັກແຫຼະ ແກ້ໄປແກ້ມາແລ້ວກໍວິດ ບ້ານນີ້ຄືຝ່າຍເຮົານີ້ ຜູ້ອັນພ້ອງຜູ້ເວົ້ານີ້ ຂີ້ຄ້ານເວົ້າແລ້ວກໍຢ່າແຫຼະ ໄປຊານນັ້ນ ໄປຍ່າງຊານນີ້ ເອະ ຢ່ານະ ເພາະວ່າ ຖ້າໄປພະເຈົ້າເສຍກ່ອນແມ່ນບໍ່ ຈ້າງກ່ອນ ແຕ່ວ່າມັນບໍ່ໄດ້ຄູ່ມື້ ເອົາງ່າຍໆຊະ ຕູ້ພາຍ ຕອນນີ້ນະ ຂ້ອຍວ່າຈິດໃຈເຈົ້ານີ້ບໍ່ຢູ່ກັບເນື້ອກັບໂຕແລ້ວຕອນນີ້ນະ ຈ້າ ຈາກທີ່ວ່າ ໂອ້ ກໍຢາກມີຢູ່ລູກເມຍນີ້ ຄືເຈົ້າເວົ້າແຫຼະ ແຕ່ວ່າເບິ່ງເຈົ້າຂອງນີ້ກໍຄືແບບວ່າຍັງລຳບາກຢູ່ຫັ້ນນະ ແຕ່ເພາະວ່າມາເຈີນ້ອງນາງນີ້ນະ ຕອນນີ້ນະ ມັນກໍເລີຍເຮັດໃຫ້ເຈົ້ານີ້ມີໂອກາດ ແລະ ມີຄວາມຫວັງກັບມາອີກເທື່ອໜຶ່ງນີ້ຕອນນີ້ ແມ່ນບໍ່? ເລີ່ມມີຄວາມຫວັງຕອນນີ້ນະ ເຮັດໃຫ້ເພິ່ນນີ້ກະຊຸ້ມກະຊວຍອີກແລ້ວ ພີ່ນ້ອງເອີຍ ບາດນີ້ ຈັກຊິໄດ້ລົງອັດຕະປືຫຼືບໍ່ເດ້ ຄັນວ່າແນວນີ້ ລົງແນ່ນອນເນາະ ໂຕນີ້ ລົງເນາະ ໂຕນີ້ເນາະ ລົງແຫຼະ ຄັນບໍ່ລົງຊິບໍ່ໄດ້ສາວນາງເດ້ ລົງກໍເອົາລົງນຳແລ້ວ ເວົ້າ ບໍ່ລົງກໍຢ່າດອກເນາະ ຮ້ອນມັນຍັງ ເນາະ ເອີ ບໍ່ໄດ້ ເອົາລົງນຳແລ້ວ ເຮົາກໍມີຄວາມໃຈເພີດເພີນຈັກໜ້ອຍເນາະ ໂດຍ ກໍບໍ່ໃຫ້ໂສກເສົ້າປານໃດນະ ແມ່ນໆ ໄດ້ບໍ່ໄດ້ກໍຢ່າ ມີແຕ່ວ່າໃນໃຈນີ້ໄດ້ ໄດ້ ກໍໄດ້ຄືກັນເນາະ ມ່ວນໃນໃຈ ມ່ວນໃນໃຈ ຄິດໄປ ເອີ ມ່ວນແຫຼະ ມື້ນີ້ກໍວ່າມ່ວນ ມື້ອື່ນກໍມ່ວນ ກໍເລີຍແຈ້ງໄປເນາະ ແມ່ນ ເຮົານັ່ງເຫງົາຢູ່ຜູ້ດຽວນີ້ ນອນຄ່ຳນອນມືດໄດ໋ ມ່ວນໃນໃຈຫັ້ນນະ ມ່ວນໃນໃຈນະ ບໍ່ແນ່ ກໍຊິລອດ ຄັນໄປຫາແຕ່ຊາວນາຄູ່ມື້ຄູ່ມື້ເນາະ ເອີ ບາງທີເຂົາອາດຈະໃຈອ່ອນ ກໍແມ່ນນັ້ນແຫຼະລະ ຫາກລາວກໍເວົ້າຢູ່ເນາະ ລາວກໍຮູ້ຈັກຄືກັນ ແມ່ນແຫຼະຕົວເອງວ່າ ເຈົ້າຈະໄດ້ 100 ບາດພັນລ້ານກໍໄດ້ ມັນເບິດແຫຼະ ເອີ ຂ້ອຍກໍເຫັນຄືກັນ ຊີວິດເຈົ້າ ລາວກໍເວົ້າ ໂອ້ ຄົນປະມານເທົ່າໃດຄົນ ຮະ ຄົນປະມານເທົ່າໃດ ກໍຊິບໍ່ເກີນ 20 ດອກ ຢ່າງຫຼາຍ 23 ປີ 24 ປີນີ້ນະ ລາວກໍລູກດຽວນີ້ຫາກ ຕອນລາວໄປຫາຂ້ອຍ ລາວຍັງບໍ່ໄດ້ຜົວໃດ ລາວເຕ້ຍ ແຕ່ວ່າກໍຄືສູງບາດນີ້ ກໍສູງແລ້ວລາວຖືກຝຸ່ນ ເຮົາວ່າເຂົາເຈົ້າໃສ່ຝຸ່ນໃຫ້ລາວໂຍກ ລາວກໍຫົວ ຄົນເວົ້າບໍ່ແມ່ນວ່າຊິເວົ້າຜິດຫູໃຜເນາະ ເວົ້າແນວໃດກໍເວົ້າແນວນັ້ນນະ ລາວບໍ່ແມ່ນວ່າຊິຖືຍົດຖືອັນນັ້ນໄດ້ ເວົ້າທຳມະດາ ກໍແມ່ນຢູ່ ຊີວິດລາວກໍອາດຊິບໍ່ອຸ່ນອຽນປານໃດຫັ້ນນະ ໃນຄອບຄົວນະ ລາວກໍເວົ້າແນວນັ້ນແຫຼະເນາະ ບໍ່ໄດ້ເວົ້າສູງຄືຜູ້ລາງຄົນຫັ້ນນະ ຈັ່ງວ່າ ຟັງປານນັ້ນແຫຼະ ຂ້ອຍກໍເລີຍຖາມວ່າແນວໃດ ເຈົ້າເອົາໄດ້ບໍ່ ສ່ຽວກອນເອົາໄດ້ ລາວວ່າ ໂອ້ ຫາກແຕ່ວ່າກໍຢາກເມືອຄິດເບິ່ງຈັກເຈັດມື້ ທາງແມ່ຊິໃຫ້ເອົາຢູ່ບໍ່ເນາະ ຈັ່ງວ່າເລື່ອງແມ່ ໂດຍ ເອົາສ່ຽວກອນໄດ້ເດ້ ຂ້ອຍເດ້ ສາຈະເອົາໄດ້ຢູ່ບໍ່ ກໍບໍ່ຖາມກັບໄປອີກນີ້ ຖາມແລ້ວກໍວ່າໄດ້ເນາະ ໂອ້ ໄດ້ລະ ເອົາ ໄປຄືກັນເນາະ ໄປເລື້ອຍໆ ປະເດັນ ເຈົ້າແລ້ວວ່າ ມາມື້ບຸນນີ້ກໍໄດ້ ເວົ້າກັນແລ້ວ ຄັນມີລົດ ເນາະ ຄັນມີລົດນະມາລາວ ບ່າວລາວ ເຮົາວ່າບໍ່ອຶດນະລົດນີ້ ໂດຍ ຂ້ອຍຊິໃຫ້ເຂົາເຈົ້າແກ່ມາດອກ ບໍ່ມີຂ້ອຍຊິແຕ່ງຄົນໄປເອົາ ໂດຍ ຊາວເມືອກໍເອົາຊີ້ນມາຝາກມາໃຫ້ແມ່ນີ້ ໂອ້ຍ ແມ່ນໆໆ ຈັກ ມາ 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 ຄັນມີລົດນີ້ມາ ລາວບໍ່ຍາກນະ ລາວຊິບໍ່ເວົ້າແນວອື່ນອີກເນາະ ລາວວ່າຄັນບໍ່ມີລົດ ບໍ່ມີ ຂ້ອຍຊິໃຫ້ເຂົາເຈົ້າໄປແກ່ເອົາໃຫ້ຕົວເອງວ່າ ຊຸມບ່າວນ້ອມບ່າວແນມກໍ ໂອ້ ບໍ່ຍາກລາວວ່າ ເລື່ອງນັ້ນນະ ມື້ໃດແທ້ໆ ບຸນນະບາດນີ້ 11 ວັນທີ 11 ເລື່ອນໄປແລ້ວບໍ່? ບໍ່ໄດ້ເລື່ອນແລ້ວ ເລື່ອນເນາະ ບໍ່ ບໍ່ເລື່ອນມາ ແຕ່ວ່າເຮົາຊິກິນຢູ່ຮົ່ມໃສກໍໄດ້ ແຕ່ວ່າເອົາລະວ່າຊິ ເອົາ ເອົາ ກໍບໍ່ເອົາແລ້ວ ເອົາເບິດຜູ້ດຽວນະ ໂອ້ ເພິ່ນຈະຊີ້ນຜູ້ດຽວເພິ່ນ ເອົາ ຈ່າຍໄປເລີຍເດ້ 1,000 ແຫຼະ ທາງລູກນີ້ກໍຕ່າງຫາກດອກ ລູກຫຼານນີ້ກໍຊິແບ່ງກັນນັ້ນແຫຼະເນາະ ແລ້ວມັນບໍ່ໄດ້ກໍປາພ້ອມແລ້ວ ເຮົາເຜົາຢູ່ນີ້ ເອີ ແມ່ນແຫຼະເນາະ ຕົວນີ້ກໍເໝາະໄດ໋ຕົວນີ້ ເໝາະແຫຼະ ເອົາໂລດ ເອົາຢູ່ຮົ່ມນີ້ກໍໄດ້ ຮົ່ມໃດກໍໄດ້ ບໍ່ໄປ ບໍ່ສົນໃຈນຳທາງນະ ມີ ແຕ່ໄດ້ມາແລ້ວເພິກໃສ່ໄຟມັນລະແຊບ ເອີ ດັງໄຟກໍຄັກ ມີແຕ່ວ່າເອົານ້ຳເອົາໃນ ຫາຜັກຫອມຜັກຫອມມາ ພາກັນກັດຢູ່ນີ້ ແລ້ວເຂົ້າໝົກກະທານ 11 ເຂົ້າໝົກກະທານແຫຼະ ໃຜບໍ່ຢາກເມືອແລ້ວ ຕົງກັບວັນທີ ຜູ້ບໍ່ມີເມຍມີຊູ້ແພນກໍເບິ່ງລຳເລື່ອງ ອັນນີ້ວ່າທຳມະດາມັນກໍໂມທານນີ້ໄປເນາະ ທີ 5 ທີ 5 ແລ້ວເດ້ 6 ມື້ ເຫຼືອອີກ 6 ມື້ ວັນທີ 9 ນີ້ຄອນແຕ້ ມື້ອື່ນໜອງໂຮງນະຈານ ເອີ ເຈົ້າວ່າຊິເປັນໜີ້ໃຫ້ພອນແດ່ ເວົ້າກັບໃຜລາວວ່າຊິພາໄປໜອງໂຮງມື້ ເອີ ໄປກໍໄປ ເຈົ້າຜູ້ອັນເປັນອາຈານໃຫຍ່ໃຫ້ພອນເຂົາມື້ອື່ນ ບຸນໜອງໂຮງມື້ອື່ນ ເອີ ຊິໄປແຫຼະ ຜູ້ສາວກໍມີແຕ່ຜູ້ລ້ວນໆ ໂອ້ ບໍ່ມີໃດ໋ ໜອງໂຮງບໍ່ມີ ເລື່ອນໄປແລ້ວ ເລື່ອນໄປອີກແຫຼະ ເລື່ອນໄປແລ້ວ ໃຜ ເລື່ອນໄປເປັນມື້ໃດບັດນີ້ ເລື່ອນໄດ້ບຸນໜອງໂຮງ ເລື່ອນໄປອີກ 2 ມື້ ເປັນວັນທີ 8 8 ທີ 8 ບັດນີ້ ເພາະວ່າໄດ້ຄຸຍກັບບ່າວໄກ່ໜອງລີຢູ່ ເພິ່ນວ່າ ເຂົາທັກມາບອກ ມື້ວັນທີ 6 ນີ້ພໍ້ກັນຢູ່ໜອງໂຮງ ຊິເອົາບັ້ງໄຟມາໃຫ້ ເພິ່ນວ່າ ເລື່ອນໄປວັນທີ ເລື່ອນອີກແລ້ວ ວັນທີ 8 ເລື່ອນເດ້ ເພາະວ່າບ້ານເຮົາມີການສູນເສຍເດ້ ແມ່ນບໍ່? ເອີ ຊິປົງວັນທີ 7 ເນາະ ປົງສົບທີ 7 ແນວນັ້ນເນາະ ເລີຍເລື່ອນມາ ຫຼັກຜູ້ໃຫຍ່ບ້ານເຮົາເດ້ ໂອ້ ທ່ານຜູ້ນຳ ແມ່ນ ຄອນແຕ້ ຄອນແຕ້ວັນທີ 9 ຄືຊິບໍ່ເລື່ອນຄອນແຕ້ ເອີ ຄອນແຕ້ວັນທີ 9 ເລີກວັນທີ 10 ແລ້ວແມ່ນຊິເພິ່ງຊິຂຽນຊິໄລ ໂດຍ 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 ໂອເຄ ພີ່ນ້ອງເອີຍເນາະ ກໍຖ່າຍນຳຕູ້ພາຍຂຶ້ນເນາະ ຈັກໄປ ເປັນຈັ່ງໃດສຳລັບ ໄປນຳກັນ ກັບສາວນາງ ເອີ ບໍ່ຍາກດອກເລື່ອງນະ ມື້ເທື່ອບັດເຮົາຢູ່ຄ່ຳຢູ່ມືດ ຍັງວ່າເຮົາມາແຕ່ເຮົາ ບໍ່ເວົ້າແລ້ວເນາະ ສູງ ກໍຊິແກ່ຍາວເວລາ ສູ້ຊີວິດໄດ້ ຊິເປັນສຸກຊິງນາງເນາະ ແຖວວ່ານອກວ່າໃນປາຍປະເທດແຫຼະເນາະ ຕູ້ພາຍ ຊ່ອງສ່ຽວບໍ່ ຕົວນັ້ນນະບໍ່ໄດ້ແຍກ ບໍ່ໄດ້ແຍ່ງດອກ. ເສຍສະຫຼະແລ້ວບໍ່ ສະຫຼະ ກໍສະຫຼະສິດແລ້ວເພິ່ນ ສະຫຼະນີ້ໄດ້ໄປທາງໃດກໍເພິ່ນໄດ້ໄປກັບມາຢູ່ ຊິບໍ່ໂງ່ມາຍາດທາງນີ້ອີກບໍ່? ບໍ່ ເພິ່ນໂທມາແຫຼະ. ເພິ່ນວ່າ ບໍ່ ມຶງເອົາໂລດສ່ຽວ. ກູນະແນວໃດກໍໄດ້ ຄັກແນ່ເດ້ຕູ້ພາຍ ລາວໂທມາວ່າສະຫຼະສິດໄປແລ້ວ ລາວມາແຍ່ງນຳຫຼັງກໍໄດ້ເດ້. ລາວປີ້ນໄວຄືຫຍັງນີ້ ລາວມາ ຈັກໜ້ອຍບ່າວນ້ອງແກ່ໄປຫາຜູ້ນີ້ແມ່ງອີກແລ້ວ. ຫາກຕົວນີ້ນີ້ກໍເວົ້າບໍ່ຖືກເນາະ. ໂດຍ ຄັນຜູ້ຍິງວ່າໄປພຸ້ນແລ້ວກໍໄປ. ໃນລະຫວ່າງສອງນີ້ເນາະ ຄຳວ່າຕັດສິນໃຈເອົາຜູ້ນັ້ນ ໂດຍ ກໍບໍ່ໄດ້ເສຍໃຈເນາະ. ຄາລົມໄປຕໍ່ໂລດນະຕູ້ພາຍ. ບໍ່ ຕູ້ພາຍນີ້ກໍບໍ່ໄດ້ປວດປານໃດເລື່ອງນີ້ເນາະ. ຄຳວ່າໝໍນັ້ນວ່າຜູ້ຍິງວ່າໄປທາງນັ້ນແລ້ວກໍໄປ ກໍບໍ່ໄດ້ຮ້າຍດອກ. ໂອ້ ເຮົານະ ຄືຄູ່ມື້ນີ້ ເຈົ້າກໍຢ່າລືມເດີ ຄັນວ່າທາງໜ້າເອົານະ ເອົາໃຊ້ ໂທດເດີຕູ້ພາຍ ເອົາໃຊ້ ມຶງວ່າມຶງສະຫຼະໃຫ້ກູແລ້ວສ່ຽວ ແນວອັນນີ້ເດີ ຢ່າລືມເວົ້າແນວນີ້ເດີ. ເວົ້າຢູ່ແນ່ນອນ. ຄັນວ່າເຂົາຍັງຊິມາວົນວຽນຢູ່ນະ ເຮົາກໍບໍ່ແມ່ນດອກ ຄຳວ່າຄາດໄດ້ກໍໄດ້ ກໍບໍ່ໄດ້ແລ້ວກໍຢ່າ ເຮົາກໍບໍ່ໄດ້ປວດແຮງປານໃດເລື່ອງນີ້. ໂດຍ ແມ່ນວ່າສ່ຽວປວດແລ້ວກໍໃຫ້ ຄຳວ່າຜູ້ສາວວ່າ ເອົາໄປພຸ້ນແລ້ວກໍຢ່າ ກໍບໍ່ໄດ້ຮ້າຍໄດ້ຄຽດເນາະ. ບໍ່ແມ່ນຊິເວົ້າຮ້າຍຄືເຂົາເຈົ້ານະ ໃຫ້ຜູ້ສາວເປັນຜູ້ຕັດສິນໃຈຊະເນາະ ໃຫ້ເຂົາເລືອກຊະ. ຂອງຕົວນັ້ນກໍຢູ່ນຳເຂົາເນາະ. ເອົາແລ້ວ ມັນບໍ່ໄດ້ຢູ່ນຳເຮົາເດ້ຕົວນັ້ນເນາະ. ແມ່ນໆ ສູ້ໆ ເປັນກຳລັງໃຈໃຫ້ຕູ້ພາຍເນາະ ໃຫ້ຢູ່ດີມີແຮງ ຈັ່ງວ່າແລ້ວເວົ້າ ສົມຫວັງ ເວົ້າບໍ່ໃຫ້ຜິດໃຈໃຜເນາະ. ໂດຍໆ ຜູ້ຊົມຄືກັນ ບໍ່ວ່າໃນປະເທດຫຼືຕ່າງປະເທດ ຄືຕູ້ພາຍເວົ້ານີ້ ຈັກຜິດຈັກຖືກ ເຮົາເວົ້າພໍດີ. ໂດຍ ຖ້າວ່າ ອ້າວ ມັນບໍ່ເວົ້າໄດ້ເນາະ. ລາງເທື່ອວ່າໂຕຜູ້ນັ້ນຈໍ້ແຈ້ແຮງກໍໄປນຳຜູ້ນັ້ນ ແມ່ຍິງ. ໂອ້ ຂອງຢູ່ນຳເຂົາເນາະ ແມ່ນຢູ່ນຳເຮົາ. ຄືເຮົານີ້ບໍ່ເສຍໃຈ ກໍສ່ຽວໄດ້ກໍດີ ບໍ່ໄດ້ເວົ້າວ່າຄືອັນສ່ຽວ ສ່ຽວນີ້ມັນຈະຮ້າຍ ເວົ້າໃນຍາມໃດກໍໄດ້ ມື້ໜຶ່ງກໍຮ້າຍເພິ່ນນະ. ໂດຍ ກໍຊິຮ້າຍໄປສ້າງເຮົາວ່າ ແຕ່ເພິ່ນເບິ່ງຢູ່ແລ້ວ ຄູ່ມື້ນີ້ ຮ້າຍເຮັດແນວໃດ? ຮ້າຍວ່າຕູ້ໄພນີ້ເວົ້າວ່າ ສຽດສີກັນບໍ? ບໍ່ແມ່ນສຽດສີ ຄຳວ່າເມຍກູເມືອມານີ້ ກູຊິເອົາລົດເຮັດເມຍ ເພິ່ນເວົ້າຈັ່ງຊີ້ ແລ້ວກໍເວົ້າຕາມຄວາມຈິງອັນນີ້ ແລ້ວກໍຍັງວ່າຮ້າຍ ເພາະວ່າໃຜກໍໄດ້ຍິນວ່າ ໂອ້ຍ ຄຳເມຍຜູ້ນີ້ເມືອນີ້ ກູເອົາລົດເຮັດເຮືອນເຮັດເມຍໄດ້ສ່ຽວ ມັນກໍບໍ່ຊົມກໍວ່າ ແລ້ວກໍເວົ້າທຳມະດາຊີ້ ແທ້ບັດນັ້ນບໍ່ພໍຮ້າຍ ຮ້າຍເປັນໄປສັ່ງຂອງຕົວເວົ້າເອງເນາະ. ເຂົາວ່າ ໂອ້ຍ ກໍແມ່ນຄວາມລູກຄວາມຫຼານນັ້ນແຫຼະ ມັນຫາກອົດບໍ່ໄດ້ເລື່ອງນີ້ເນາະ. ໂດຍ ແລ້ວກໍຈົບໄປແລ້ວວ່າ